ເພິ່ນພາຊົມສວນກາແຟ. ເປັນຈັ່ງໃດນີ້? ມັນວິດມາກແລ້ວ. ເອົາປັນແດ່ຕິ. ໂອ້ຍ ກິນຜູ້ດຽວແນວໃດນີ້? ມັນວິດຍາມໝາກເນາະ. ເອີ ມັນວິດຍາມໝາກເນາະ. ອັນນີ້ດອກໃໝ່ບໍ່ ຫຼືດອກ? ດອກໃໝ່. ຊິຕິດໃໝ່ແມ່ນບໍ່ນີ້? ແມ່ນແລ້ວ. ເອີ ບາດນີ້ເຮົາຕ້ອງຫົດນ້ຳບໍ່ ຫຼືບໍ່? ບໍ່ ບໍ່ໄດ້ຫົດ ທຳມະຊາດ. ໂອ້ ທຳມະຊາດ. ບາດນີ້ໝາຍຄວາມວ່າມັນແຫ້ງຖິ້ມບໍ່ນີ້? ມັນບໍ່ພໍນ້ຳບໍ່ ຫຼືແນວໃດນີ້? ມັນແຫ້ງແລ້ວຕອນນີ້ ມັນມີໝາກເດ້ ນີ້ໝາກມັນ ນີ້ຕົວຊິເກີດໃໝ່ນີ້. ຕົວນີ້ມັນກໍຫຼົ່ນຖິ້ມ. ເອີ ນີ້ຈັກໜ້ອຍມັນກໍບານອີກນີ້ ຝົນຕົກນີ້. ເອີ ດອກ ຈັ່ງຊີ້ແມ່ນບໍ່ ໝາກມັນນີ້? ແມ່ນແຫຼະ. ໂອ້ ງາມມາກ ຄັກແລ້ວນີ້ ເອັມເອັກ ປີພຸ້ນນະ. ໂອ້ ບົວ. ເໝືອນຢູ່ພຸ້ນກໍມີເຮືອນບໍ່ດຽວນີ້? ເອີ ມີ. ກຳລັງປັບປຸງໃໝ່ ປັບປຸງໃໝ່. ບາດນີ້ທີ່ເຮົາ ເຫດຜົນທີ່ເຮົາຕັດນີ້ ມັນສູງໂພດບໍ່ແນວນີ້ ຫຼືຈັ່ງໃດ? ເອີ ມັນຕາຍແລ້ວ ມັນສູງໂພດນີ້. ຕັດອອກມັນກໍຊິແຕກຂຶ້ນ. ເອີ ນີ້ເດ້ ແຕກຂຶ້ນມັນກໍງາມ. ຄັນເຮັດໄດ້ ຄັນເຮົາປ່ຽນໄດ້ບໍ່ຕິ? ເອີ ເອີ ເມຍເພິ່ນນີ້ແຫຼະເຮັດໄດ້ ຂ້ອຍເຮັດບໍ່ໄດ້. ເອີ ເມຍເພິ່ນເຮັດໄດ້ ເອົາແໜງໃໝ່.